ມາຂະຫຍາຍພັນກິ່ງໝາກສີດາດ້ວຍການຕອນກິ່ງ ແມ່ນສະດວກສະບາຍ ແລະ ໄດ້ຈຳນວນຫຼາຍ. ອຸປະກອນທີ່ຈະໃຊ້ກໍຈະມີນ້ຳຢາເລັ່ງຮາກ, ແປງສຳລັບທານ້ຳຢາເລັ່ງຮາກ, ຕຸ້ມຂີ້ໝາກພ້າວສຳເລັດຮູບ, ມີດຄວນຈະເຂົ້າເນາະ, ເຄເບິນໄທ ຫຼື ເຊືອກຟາງ. ກິ່ງທີ່ຈະໃຊ້ຕອນຈະເປັນກິ່ງສີນ້ຳຕານ, ບໍ່ອ່ອນ ແລ້ວກໍບໍ່ແກ່ປານໃດ. ເຮົາຈະມາປາດອ້ອມແຜທາງດ້ານເທິງກ່ອນ, ປາດເປັນສອງບ່ອນເນາະ, ແຜທາງເທິງກັບທາງລຸ່ມ, ປາດທາງກາງ, ແກະເອົາເປືອກອອກ. ຫຼັງຈາກນັ້ນເຮົາຈະເອົາມີດມາຂູດເຍື່ອຫຸ້ມທາງດ້ານໃນຂອງແກນສີຂາວນີ້ເນາະອອກ ເພື່ອຕັດນ້ຳລ້ຽງ, ທໍ່ສົ່ງນ້ຳລ້ຽງ, ແລ້ວກໍຈະມາຂີດເປັນແຜທາງຍາວທາງດ້ານເທິງລົງມາປະມານ 1 ຫາ 2 ຊັງຕີແມັດ, ໃຊ້ນ້ຳຢາເລັ່ງຮາກທາແຜທາງດ້ານເທິງເນາະ. ປະໄວ້ 15 ນາທີ, ຫຼັງຈາກນັ້ນຈະໃຊ້ຕຸ້ມຂີ້ໝາກພ້າວສຳເລັດຮູບເນາະ ມາຜ່າເຄິ່ງ, ຜ່າໃຫ້ເຂົ້າໄປທາງກາງທາງໃນເນາະ, ແລ້ວກໍແຜ່ຕຸ້ມຂີ້ໝາກພ້າວອອກ ເພື່ອຈະມາຫຸ້ມກັບກິ່ງ. ໃຊ້ທາງດ້ານສ່ວນກົ້ນຂອງຕຸ້ມນີ້ເນາະ ຂຶ້ນທາງດ້ານເທິງ, ພະຍາຍາມໃຫ້ມັນຫຸ້ມແຜທີ່ເຮົາຂີດເນາະ, ຂີດທາງດ້ານເທິງຫັ້ນຫຼາຍທີ່ສຸດເນາະ, ແລ້ວກໍມືໜຶ່ງບີບຂີ້ໝາກພ້າວແໜ້ນໆ ແລ້ວກໍມືໜຶ່ງຈັບ ຖ້າ ແລ້ວກໍດຶງແໜ້ນໆ. ຫຼັງຈາກນັ້ນເຮົາຈະໃຊ້ອີກເສັ້ນໜຶ່ງເນາະ ເພື່ອມາຮັດ, ຮັດແລ້ວກໍດຶງແໜ້ນໆ. ຕຸ້ມຂີ້ໝາກພ້າວຫຼົມເນາະ, ເວລາເຮົາການກິ່ງ ໂອກາດທີ່ຈະບໍ່ເກີດຮາກກໍຈະມີ. ໂຕນີ້ເຮົາຈະມາເຮັດອີກແບບໜຶ່ງ, ແຕ່ເຮົາຈະໃຊ້ເຊືອກຟາງມັດເນາະ, ເຮົາຈະປາດຄືກັນ. ກິ່ງທີ່ຈະໃຊ້ເນາະ ຄວນຈະເປັນກິ່ງສີນ້ຳຕານ, ຖ້າເປັນກິ່ງສີຂຽວປົນສີນ້ຳຕານ ໂຕນັ້ນເຮົາຈະປາດກິ່ງບໍ່ໄດ້ໃຫຍ່ເນາະ. ແຕ່ຖ້າເຮົາໃຊ້ກິ່ງແກ່ແບບນີ້ເນາະ, ກິ່ງປະມານແບບນີ້ ແລ້ວມັນຈະໄດ້ຕົ້ນໃຫຍ່ ຕົ້ນທີ່ສົມບູນ, ແຕ່ວ່າມັນຈະນານອອກຮາກ, ເວລາຊຳກໍຈະດົນໜ້ອຍໜຶ່ງ. ຖ້າເຮົາບໍ່ມີນ້ຳຢາເລັ່ງຮາກເນາະ, ເຮົາກໍຈະໃຊ້ເຄື່ອງດື່ມຊູກຳລັງ M150 ຫຼືວ່າລິໂພມຫຍັງກໍໄດ້ເນາະ, ໃສ່ຂີ້ໝາກພ້າວຄືເກົ່າ. ສ່ວນນ້ຳຢາເລັ່ງຮາກຫາຊື້ໄດ້ຕາມຮ້ານກະເສດທົ່ວໄປເນາະ, ຂວດນ້ອຍປະມານບໍ່ຮອດ 40 ພັນເນາະ, ໃຊ້ໄດ້ດົນ. ເຮົາຈະມາໃຊ້ເຊືອກຟາງເນາະ, ບໍ່ວ່າຈະໃຊ້ເຊືອກຟາງ ຫຼື ເຄເບິນໄທ ກໍຕ້ອງມັດແໜ້ນໆຄືກັນເນາະ, ມັດໃຫ້ຈົນ ຄືເຮົາມັດເຂົ້າຕົ້ມຫັ້ນແຫຼະ, ຄືເຂົ້າຕົ້ມມັດ ມັດແໜ້ນໆຈົນກິ່ວພຸ້ນແຫຼະ. ຕຸ້ມຈະບໍ່ເໜັງເນາະ, ຄັນຕຸ້ມເໜັງແລ້ວລົມພັດໄປພັດມາ ເວລາເພິ່ນເກີດຮາກ ຮາກມັນຂາດ ມັນກໍຈະບໍ່ໄດ້ເນາະ, ບໍ່ໄດ້ຜົນໃນການຈະເສຍເວລາເຮົາ. ການກິ່ງດີທີ່ສຸດແມ່ນຍາມຝົນເນາະ. ອັນນີ້ສຳເລັດແລ້ວເນາະ, ທັງສອງແບບເລີຍ. ເຮົາກໍຈະປະໄວ້ປະມານ 45 ມື້ ແລ້ວມັນກໍຈະອອກຮາກ. ຕົ້ນໝາກສີດາເຮົາອາຍຸ 1 ປີແລ້ວເນາະ, ແຕ່ວ່າຕົ້ນມັນຕ່ຳ ເຮົາເດັດຍອດຕະຫຼອດ. ຕອນນີ້ຫຍ້າມັນກະຄ່ອນຂ້າງຈະຫຼາຍ, ເຮົາກໍເລີຍມາຕອນກິ່ງອອກ. ຄັນຖ້າເຮົາບໍ່ຕອນກິ່ງອອກເນາະ, ເຮົາກໍຕ້ອງມາຕັດແຕ່ງກິ່ງ ເພື່ອໃຫ້ມັນຍອດມັນ ເພື່ອຄຸມຊົງເນາະ, ຄຸມຊົງຕົ້ນມັນໃຫ້ເປັນຕົ້ນເຕ້ຍ ບໍ່ໃຫ້ຕົ້ນສູງ. ຖ້າຕົ້ນສູງເຮົາຈະເຮັດວຽກຍາກເນາະ, ຫໍ່ໝາກສີດາກໍຍາກ, ເດັດຍອດກໍຍາກ. ສະນັ້ນເອົາຕົ້ນເຕ້ຍໆພໍດີງາມ. ເຮົາມັກຕົ້ນເຕ້ຍເນາະ, ສວນເຮົາພື້ນທີ່ບໍ່ກວ້າງ. ຖ້າເຮົາມີຕົ້ນໝາກສີດາຢູ່ໜ້າບ້ານເນາະ, ເຮົາກໍສາມາດທົດລອງຕອນກິ່ງໄດ້, ຂະຫຍາຍພັນປູກຕໍ່ໄດ້. ແລະ ອີກຢ່າງ ການຕອນກິ່ງຕົ້ນໄມ້ຈະບໍ່ຕາຍເນາະ, ຖ້າຕອນແລ້ວມັນກໍຈະແຕກໃບອອກຍອດອອກທາງລຸ່ມ. ຫຼາຍໆຮັບຊົມຄລິບວິດີໂອຂອງພວກເຮົາ, ຝາກກົດໄລກົດແຊໃຫ້ເພຈຂອງພວກເຮົາດ້ວຍເດີ. ຂອບ